ກາບສະບາຍດີພໍ່ແມ່ພີ່ນ້ອງປ້ອງປາຍ. ມື້ນີ້ກະຊິພາພີ່ນ້ອງອອກຈອບເບິ່ງນາເບິ່ງສວນພີ່ນ້ອງ ເພາະວ່າດົນເຕີບບໍ່ໄດ້ອອກຈອບ. ກະມື້ນີ້ກະຊິພາພີ່ນ້ອງໄປຈອບເບິ່ງນາເບິ່ງສວນພີ່ນ້ອງ ວ່າມັນເປັນແນວໃດ. ໄປເບິ່ງເຂົ້າ ເບິ່ງເຂົ້າເບິ່ງສວນໝາກຖົ່ວສາລີພີ່ນ້ອງ ຢູ່ຕາມທົ່ງນາ ວ່າມັນເປັນແນວໃດ. ຄືວ່າຝົນກະຂາດໄປດົນເຕີບ ແຕ່ວ່າມາມື້ນີ້ກະມີຝົນມີນ້ຳ ແລ້ວກະຊິໄດ້ອອກໄປເບິ່ງວ່າມັນເປັນແນວໃດແລ້ວ. ເບິ່ງໝາກຖົ່ວ ເບິ່ງສາລີ ຫຼັງຈາກເບິ່ງແລ້ວກະບາງເທື່ອກະພໍເກັບກະຊິເກັບເລີຍພີ່ນ້ອງ. ໄປພີ່ນ້ອງ ໄປພ້ອມກັນໄປ ເບິ່ງໄຮ່ເບິ່ງສວນເລີຍພີ່ນ້ອງ. ກະໄດ້ມາຮອດມາເຖິງແລ້ວພີ່ນ້ອງ ໄດ້ມາຮອດມາເຖິງນາແລ້ວເດ້ພີ່ນ້ອງ. ນາກະເດ້ ອັນນີ້ກະຄືນາຄືເຂົ້າພີ່ນ້ອງ ເຂົ້າກຳລັງຂຽວຊະອຸ່ມຢູ່ພີ່ນ້ອງເນາະ. ເລາະເບິ່ງນາ ມາຮອດນາແລ້ວກະເລາະເບິ່ງນາ. ບາງບ່ອນກະຍັງມີຫຍ້າແດ່ພີ່ນ້ອງ ມີຫຍ້າ ນ້ຳກະຫາກະເລີ່ມມີ ເພາະວ່າຂາດຝົນໄປກະຫຼາຍເຕີບ ເປັນເດືອນ ເປັນເດືອນບໍ່ມີຝົນບໍ່ມີນ້ຳ ກະຫາກະຕົກຫວ່າງສອງສາມມື້ນີ້ພີ່ນ້ອງ ກະຫາກະເລີ່ມມີນ້ຳ. ເຫັນບໍ່ພີ່ນ້ອງ ອັນນີ້ຄືນາເດີນີ້ເດີ ມາຮອດນາແລ້ວພີ່ນ້ອງ. ກະພາພີ່ນ້ອງເລາະເບິ່ງທົ່ງໄຮ່ທົ່ງນາ. ເດ້ ເຫັນບໍ່ພີ່ນ້ອງ ອັນນີ້ຄືເຂົ້າທີ່ກຳລັງຂຽວ ກຳລັງເລີ່ມຂຽວ ຫຼັງຈາກມັນແດງ ມັນແດງມາໄລຍະໜຶ່ງເດ້ ແຕ່ວ່າດຽວນີ້ກຳລັງເລີ່ມຂຽວເດ້ພີ່ນ້ອງ. ດຽວນີ້ກະເລີ່ມຂຽວມາແລ້ວ ແຕ່ໃນຊ່ວງຫຼັງໆມາກະຢາກເປັນສີແດງ ເພາະວ່າມັນແດດ ບໍ່ມີນ້ຳຝົນ. ມາຮອດນາແລ້ວກະເລາະເບິ່ງເຂົ້າ ເພາະວ່າດົນເຕີບບໍ່ໄດ້ເລາະເບິ່ງ ບໍ່ໄດ້ອອກມາ ມີແຕ່ໄປທາງອື່ນພີ່ນ້ອງ. ມື້ນີ້ແຫຼະໂອກາດວ່າງກະອອກມາເລາະເບິ່ງນາ ມາເລາະເບິ່ງເຂົ້າ ເລາະເບິ່ງສວນ. ອັນນີ້ກະຊິເປັນຖຽງນາພີ່ນ້ອງ ອັນນີ້ກໍໄມ້ຢູ່ຂ້າງໜອງ ຮອບໜອງ. ມາຮອດນາແລ້ວກະປິດໝາກຖົ່ວພີ່ນ້ອງເດ້ ກະເລີ່ມປິດໝາກຖົ່ວກັນເລີຍ. ໂຕນີ້ສາລີກຳລັງເລີ່ມງາມ. ໂຕນີ້ເປັນຖົ່ວແປງເກົ່າພີ່ນ້ອງ ເກັບໄປຫຼາຍງວດຫຼາຍຊ້ຳເລີຍ ກະກຳລັງເລີ່ມດອກອີກຊ້ຳທີສອງເດ້ພີ່ນ້ອງ. ຫຼັງຈາກປິດມາລຽບຮ້ອຍກະຮັດເປັນມັດເປັນມັດພີ່ນ້ອງ ເປັນຈຸກເປັນຈຸກ ຕຽມໄປຂາຍ. ຖືວ່າເຮັດເປັນມັດເປັນມັດສາກ່ອນນີ້ ກະປະມານນີ້ທີ່ປິດໄດ້. ສ່ໂຕ ສັບໂຕນັ້ນເດີ ມັນຂາດໄດ໋ນີ້ໄດ໋. ໂອ້ຍ ຊິເອົາພຽງປູ. ພີ່ນ້ອງ ອອກມາໄຮ່ມານາມື້ນີ້ກະຖືວ່າມາຊົມເຂົ້າ ມາເບິ່ງເຂົ້າ ຖືວ່າດົນເຕີບບໍ່ໄດ້ອອກ ແລ້ວກະມາເບິ່ງເຂົ້າ ເບິ່ງສວນ ເບິ່ງສາລີ ເບິ່ງໝາກຖົ່ວ ພີ່ນ້ອງ ກະໄດ້ເກັບໝາກຖົ່ວໄປພ້ອມ ອອກມາມື້ນີ້ກະໄດ້ ອອກມາໄຮ່ມານາ ຖືວ່າໄດ້ເກັບໝາກຖົ່ວພ້ອມ. ດົນເຕີບພີ່ນ້ອງ ບໍ່ໄດ້ອອກມາ. ຄລິບນີ້ ຫຼືວ່າວິດີໂອນີ້ກະຈົບໄວ້ພຽງເທົ່ານີ້ເດີພີ່ນ້ອງ. ພົບກັນວິດີໂອໜ້າ. ຂອບໃຈເດີພີ່ນ້ອງເດີ.